ບາຍດີ ມື້ນີ້ກະຊ່ອງ ຢູ່ກະຊ່ອງຢູ່ລາວ GS ເນາະ. ມື້ນີ້ເຮົາກະມາງານອີ່ຕຸ້ຍເນາະ. ອ້ວນ ອ້ວນ ເພື່ອຈະ ເດັດເດັດເດີ ເດັດເດັດ. ອັນນີ້ນັກສະແດງຂາຍເຫຼັກເສດເນາະ ເພິ່ນວ່າເນາະ. ອັນນີ້ ເມື່ອກີ້ກະຈົບແລ້ວເນາະ ລືມຖ່າຍ ເດັກນ້ອຍຟ້ອນເມື່ອກີ້ລືມຖ່າຍ ທຳໄປເພື່ອ ຍິ້ມ ເຂົາລົງ ເອົາຫຍັງ ບີ ອ້ວນ ໂອເລັກຊີ. ຄົນຂາຍເລັກເຊດ. ສະບາຍດີ, ມື້ນີ້ໜ່ວຍລະຄອນໂຮງຮຽນບ້ານໜອງໄບຈະມາສະແດງບົດເລື່ອງຊື່ ເຫຼັກເປັນເງິນ. ເຊີນຮັບຊົມ ແລະ ຮັບຟັງໄດ້. ຂໍຂອບໃຈ. ໂຮງຮຽນເປັນ ຢາກໄດ້ແທ້ ຜູ້ເຖົ້າກໍມາຊັກເວົ້າແທ້. ຄັນສູຢາກໄດ້ ສູໄປຊອກເຫຼັກມາ. ພໍ່ເຖົ້າຊື້ກິໂລໜຶ່ງລະເທົ່າໃດ? ຖືກໂພດ ຈ້າງກໍບໍ່ຂາຍໃຫ້ດອກ. ກິໂລລະກີບ. ແນວລູກຫຼານຊິຂາຍໃຫ້ພໍ່ເຖົ້າກິໂລລະເທົ່າໃດ? ກິໂລໜຶ່ງ ກິໂລໜຶ່ງລະ 2000 ກີບ ພໍ່ເຖົ້າຊື້ບໍ່? ໂອ້ ແພງໂພດຕິ ພໍ່ເຖົ້າຊິລຸກທຶນຕິ. ເອົາ ຊື້ກໍຊື້ ພໍ່ເຖົ້າໄປກ່ອນເດີ ບາຍບາຍ. ວ່າໄປຊອກເຫຼັກຢູ່ຊິເດີມາຂາຍໃຫ້ຜູ້ເຖົ້າ. ໄປ ໄປ ເຮົາຊິພາໄປ. ໂຮງຮຽນ ໂຮງຮຽນ ເປັນບ່ອນຮຽນຂອງເຮົາທຸກຄົນ. ເຮົາ ຕຸ້ຍ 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 ສີດາ ສີດາ ມາພີ້ໄວ. ດີ ດີ ແມ່ນເຈົ້າເຮັດຫຍັງ? ເຮົາເຫັນເຫຼັກແລ້ວ ເອົາສຽມມາຂຸດໄວ້. ຕຸ້ຍ ຕຸ້ຍ ນັ້ນແມ່ນລະເບີດໃດ? ເອີ ດີ ດີ ນັ້ນແມ່ນລະເບີດໃດ? ອັນນັ້ນແຫຼະຊິເປັນເງິນ ສຸເວົ້າກໍຢ່າ ຊິເອົາຄົນດຽວ. ດີ ຢຸດກ່ອນ ນັ້ນແມ່ນລະເບີດໃດ? ຄູເວົ້າວ່າຖ້າເຫັນລະເບີດຢ່າຈັບຢ່າບາຍ ບໍ່ກໍຈະແຕກເສີ ພິການ ແລະ ຕາຍໄດ້. ແລະ ຈະບໍ່ໄດ້ເຂົ້າໂຮງຮຽນ ບໍ່ໄດ້ວຽກ. ເອີ ແມ່ນແທ້ບໍ່? ເວົ້າ ເວົ້າ ໄປເຮົາໄປບອກຜູ້ໃຫຍ່. ບອກວ່າ ສິລະວັດ ເອີ້ນກັນສິລະວັດມືຕົດ. ເອົາໄມ້ອັນນີ້ໄປເຂົ້າມາ ເອົາໄມ້ອັນນີ້ໄປເຂົ້າມາ ໄມ້ອັນນີ້ ໄມ້ອັນນີ້ນະ. ຕູ້ມັນບໍ່ມີໄຟ ຕູ້ບໍ່ມີໄຟ. ການໄປຊອກລະເບີດ ເຫຼັກ ເສດລະເບີດໄປຂາຍ ເຫຼັກ ເປັນອັນຕະລາຍ. ລະຄອນໄດ້ຈົບລົງແລ້ວ ເປັນແນວເລົ່າມ່ວນບໍ່? ຖ້າມ່ວນຂໍສຽງຕົບມືແດ່. ໄມບໍ່ດັງ ປ່ຽນໄມກ່ອນເດີ. ລະຄອນຊື່ທ້າວ ທ້າວດີ. ສະບາຍດີ ຂ້ານ້ອຍຊື່ທ້າວກິ ສະແດງເປັນຕົວ ດັກນ້ອຍມາເຕັ້ນໝົດແລ້ວເນາະ ເຫັນບໍ່? ແທ້ມັນໄປຢູ່ເຄິ່ງກາງ ບໍ່ຖ່າຍ ມັນຈັ່ງເຫັນດີ ມັນເຈັບ ບໍ່ຄ້າຍໆເຫຼັກ. ເບບີຊາກ ເດັກນ້ອຍປາສະຫຼາມ. ເດັກນ້ອຍວ່າຍາມໃດຈະເປີດເພງ. ກຽມເບິ່ງວ່າລູກຈາກສະໄໝບໍ່ໃສ່ ຕົວຈະເຕັ້ນຕໍ່ໄປ. ເອີ ເຫັນແລ້ວ ເຫັນແລ້ວ. ແລ້ວ ວ້າວ. ພາລູກອິດຕົວຈິງເດີ. ມີຄົນແລ່ນແຮ່ ຕົກນີ້ເລີຍ ແລ່ນແຮ່. ຖ້າອັນຕິດຫຸ້ມມາ. ຈົບແລ້ວເນາະ ເມື່ອກີ້ເດັກນ້ອຍເນາະ ເມື່ອກີ້ເນາະ. ສະນັ້ນ ຈະໄປນີ້ເນາະ ໃນຊ່ວງນີ້ ໄດ້ຂໍເຊີນບັນດາແຂກ ງານ 7 ຕຸລາ ອັນນີ້ກໍຊິແມ່ນລະຄອນບາແຊເນາະ. ເອົາເລີຍ. ລະຄອນບາແຊເນາະ. ຄລິບນີ້ຍາວໜ້ອຍໜຶ່ງ. ໃບແລ້ວເດ້ ໃບມັນໄປເກັບລິຂະສິດຂາຍແລ້ວເດ້. ໃບເກັບລິຂະສິດ ບໍ່ມີເລີຍນະ. ນີ້ ນີ້ນະ ມີຄົນດີໃນສັງຄົມ. ຕັດໄປຢູ່ຝັ່ງພຸ້ນເນາະ ຝັ່ງນີ້ມັນແຄບ. ຢູ່ຝັ່ງໃດ? ຝັ່ງພຸ້ນເນາະ. ຢູ່ນີ້ ຢູ່ນີ້ກ່ອນ. ໂອ້ ຄລິບກູຍາວເກີນ. ຄືແບບອັນ ຜູ້ໃດຢາກເຫັນອັນຊັອດສຳຄັນ ຫຼືວ່າ ເຮັດສູງແລ້ວເນາະ. ຜູ້ໃດຢາກເຫັນບ່ອນທີ່ສຳຄັນ ຫຼືບ່ອນໃດກໍເບິ່ງໃຫ້ຈົບເນາະ. ເບິ່ງໃຫ້ຈົບ. ບາງເທື່ອມີຄົນຕີນກາໄດ້ ຜູ້ໃດວ່າຕີນກາ ຫັ້ນແຫຼະ. ມີແຕ່ຄົນດັງເນາະ ມາຕີນກາ. ຄົນດັງ ດັງສຸດ ລຳໂພງຈົນຂາດ. ດັງກວ່າລຳໂພງວັດເນາະ. ເທົ່າເລີຍ. ອັນນີ້ກໍຊິມາເກັບເຫຼັກເສດຕື່ມເນາະ ເພິ່ນວ່າ ມາເກັບເຫຼັກເສດມາແລ້ວ. ເຮົາກໍຊິມາຮຽນດັງໄຟເນາະ ເລື່ອງອັນດັງໄຟຟິງ ຊື່ເລື່ອງເນາະ ຊື່ເລື່ອງໂຄດກົນຕີນເລີຍເນາະ ດັງໄຟຟິງ. ສະບາຍດີແຂກຜູ້ຊົມທຸກທ່ານ. ຕໍ່ໄປນີ້ໜ່ວຍລະຄອນຕຸກກະຕາໂຮງຮຽນປະຖົມບ້ານແຊ ຈະມາສະແດງເລື່ອງດັງໄຟຟິງ. ຂໍເຊີນທ່ານຮັບຊົມຮັບຟັງໄດ້. ຂໍຂອບໃຈ. ດັງໄຟຟິງ ກໍຊິດັງໄຟຟິງ ດັງໄຟຕົ້ມນ້ຳ. ລະເບີດເປັນອັນຕະລາຍ ເຮັດໃຫ້ຄົນຕາຍ. ກິກນ້ອຍ ກິກນ້ອຍ ໂຕໜາວບໍ່? ໂອ້ ເຮົາກໍໜາວ ໃຜຖາມ. ກິກນ້ອຍ ຄັນຊັ້ນເຮົາພາກັນດັງໄຟ ຈຶ່ງພາກັນໄປໂຮງຮຽນ. ພວກເຈົ້າເອີຍ ຢ່າ ຄົນພາກ ຄົນພາກມີແຕ່ສອງຄົນ. ເພິ່ນວ່າກາກເນາະ ມີຄົນພາກເດ້ເນາະ. ເອົາ ພາກທອງ ເກັບເຫຼັກເສດເນາະ ເອີ ເກັບເຫຼັກເສດເນາະ ເກັບເຫຼັກເສດ ເພິ່ນວ່າ ເພິ່ນວ່າມັນ ອັນນີ້ມີຄົນພາກ. ສິ່ງຄັນເຈົ້າຟ້າວໄປກ່ອນ ເຮົາສອງຄົນເນາະ. ຫົວຫຍັງຫົວຄວາຍ ໄປ ໄປພ້ອມກັນເອງ ໄປ ໄປ. ກິກນ້ອຍສອງຄົນກະໄດ້ ບໍ່ເປັນຫຍັງດອກ ດັງໂລດໃສ່ທັບ ເຮົາແຮງໜາວ ດັງໄຟ ດັງໄຟ. ພວກເຈົ້າດັງໄຟບໍ່ຢ້ານລະເບີດແຕກສະຕາຍບໍ່ ໃນ ອໍ ດັງໄຟມີລະເບີດ ລະເບີດມີຢູ່ທົ່ວບ່ອນກໍ ຈູດເອີຍ ດັງເລີຍ. ນາງອັນນີ້ວ່າແມ່ນດັງໄຟ ບໍ່ແມ່ນດັງລະເບີດ ຮູ້ແລ້ວນະ. ຈູດສາຍຄຳ ຈູດເອີຍ ດັງເລີຍ. ຢຸດ ບໍ່ດັງ ບໍ່ຕ້ອງດັງໄຟທົ່ວທີບ. ປະ ນາງ ປະ ດັງຈື່ ດັງທີ່ຜິດເຜົາ ດັງລະລະ. ເອີ ບ້ານເຮົາເລີກໂຮງຮຽນມາ ຈຶ່ງມາຟິງກະໄດ້. ໄປ ເຮົາຊິໄປໂຮງຮຽນບໍ່ທັນ. ເຈັບຂາ ລະເບີດເປັນອັນຕະລາຍ. ມີເພງອື່ນເຫຼືອ? ນ້ອງເດີນຊື່ບົດຮຽນຄູສອນຜ່ານມາບົດກ່ອນນັ້ນ ເວລາດັງໄຟຄວນດັງແນວໃດ? ນາຍຄູກ່ອນຈະດັງໄຟ ເຮົາຕ້ອງຂູດດິນຂຶ້ນ 20 ຊັງຕີແມັດກ່ອນ. ຕ້ອງໄວ້ແລ້ວຂູດດິນ 20 ຊັງຕີແມັດ. ເຮົາຄິດວ່າແນວໃດ? ຂູດດິນຂຶ້ນເລີຍເດີ. ຕ້ອງດັງໄຟກ່ອນທີ່ເພິ່ນຈະມາກ່ອນ. ຂູດດິນຂຶ້ນ ມັນກະຊິຂຸດ ຂຸດ ຂຸດແລ້ວຂຶ້ນມາເນາະ. ຂຸດເອົາເດີ. ກໍຂຸດ ນາຍຄູເຖົ້າໃສ່ຄຳກັບເຖົ້ານ້ອຍເວົ້າລະແຕ່ບໍ່ປະຕິບັດ. ບໍ່ແມ່ນນາຍຄູນາງຕິ້ງເວົ້າຕົວະນາຍຄູຊື່ໆ ລະເຮັດດິນຊື່ໆ. ເອີ ຕໍ່ໄປພວກຫຼານຕ້ອງຟັງຄຳຄູເວົ້າ ຄຳຄູບອກ ກ່ອນຈະດັງໄຟຕ້ອງຂຸດດິນຂຶ້ນໃຫ້ສູງ 20 ຊັງຕີແມັດ ແລ້ວຈຶ່ງຈະໃສ່ຜ້າດັງໄຟ ສະບາຍດັງໄຟ. ກະແມ່ນບັນຍາກາດໃນການມອບດອກໄມ້ເນາະ ເພິ່ນວ່າມັນກະຊິມີຫົວໜ້າສອງຢູ່ຫຼາຍທີ່ເຮັດເນາະ ເຮົາກະເນາະ ຊອກຫົວໜ້າສອງເນາະ ເຈົ້າວ່າຫົວໜ້າສອງ ຫົວໜ້າສອງຢູ່ສຸດທ້າຍເນາະ ກະຊິມີຫົວໜ້າສອງເດ້ເນາະ ຖ່າຍວິດີໂອ ເຮົາກະມາອັດຄລິບວິດີໂອສົດໆເນາະ ໃນບັນຍາກາດໃນມື້ວັນຄູແຫ່ງຊາດເນາະ ຄູ່ມື້ວັນຄຳ ມອບເຂົ້າດອກໄມ້ໄປແລ້ວເນາະ ຖ້າເບິ່ງເນາະ ມີແບບຫົວໜ້າສອງຢູ່ແລ້ວເນາະ ເພິ່ນວ່າ ມາແລ້ວເນາະ ມາແລ້ວເນາະ ແນ່ໆ ກະຈົບແລ້ວເນາະ ເອົາກັບມັນກະ ແລ້ວນີ້ກະໄປເຮືອນແລ້ວເນາະ ເພິ່ນກະໄປເຮືອນແຫຼະ ກະຈົບແລ້ວເນາະ ເອົາກຸນແຈລົດໄປເຮືອນກ່ອນເນາະ ແລ້ວເນາະ ເຮົາກະຊິໄປເຮືອນແລ້ວເນາະ ໂດຍສະເພາະ ທີ່ນີ້ກະ ເປັນປີເລື່ອງມົນ. ໃນການຈັດຕັ້ງທຳອິດຂອງຜູ້ໃຫຍ່ຄັ້ງທີສອງຂອງຄະນະພັກເມືອງວຽງຄຳ ແລະ ເພື່ອເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຄະນະ. ກະຊິໄປເຮືອນແລ້ວເນາະ ບັນຍາກາດກະງຽບສະຫງົບແລ້ວ ໄປເຮືອນເນາະ ກະຂໍອັນຕັດຄລິບເນາະ ຫຼືວ່າ ຄົນຈຸຈິດ ມັນແບບນີ້ ກະ ເຮົາກະຂໍປິດຄລິບຢູ່ນີ້ເນາະ ຖ້າເພິ່ນມັກກະວ່າແນວໃດແຫຼະ. ຄັນມັກຢ່າລືມກົດໄກ້ ຄັນແຊຢ່າລືມກົດແຊ. ເຮົາກະໄປເຮືອນແລ້ວເນາະ ໝົດເທົ່ານີ້ເນາະ ຄລິບນີ້ ຂໍຈົບຄລິບເນາະ.